ແຂວງໄຊຍະບູລີ ໄດ້ຈັດພິທີເປີດງານມະຫະກຳບຸນຊ້າງຄັ້ງທີ 19 ປະຈຳປີ 2026 ຂຶ້ນຢ່າງຄຶກຄື້ນ ທີ່ເດີ່ນສະໜາມຫຼວງແຂວງໄຊຍະບູລີ. ງານມະຫະກຳບຸນຊ້າງຄັ້ງນີ້ ໂດຍການເຂົ້າຮ່ວມຂອງປະລິນຍາເອກ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ເພັງນິລັນ ຄຳພັນເພັງ ເລຂາຄະນະບໍລິຫານງານພັກແຂວງ, ທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງ, ມີບັນດາທ່ານອະດີດການນຳຂັ້ນສູນກາງຂອງແຂວງ, ການນຳພັກລັດຂັ້ນແຂວງ, ເມືອງ, ແຂກພາຍໃນ ແລະ ຕ່າງປະເທດ ພ້ອມດ້ວຍມວນຊົນຊາວແຂວງໄຊຍະບູລີເຂົ້າຮ່ວມ. ໃນພິທີ, ທ່ານ ອາມີ ຊົງເຍັ້ງເລັງ ຮອງປະທານຄະນະກຳມະການປົກຄອງແຂວງ, ຮອງປະທານຈັດງານມະຫະກຳບຸນຊ້າງຄັ້ງທີ 19 ປະຈຳປີ 2026 ແຂວງໄຊຍະບູລີ ໄດ້ຂຶ້ນກ່າວລາຍງານການກະກຽມຄວາມພ້ອມໃນການຈັດງານວ່າ ການຈັດງານມະຫະກຳບຸນຊ້າງໃນຄັ້ງນີ້ ກໍເພື່ອເປັນການສືບຕໍ່ອະນຸລັກຮັກສາຊ້າງລາວ, ເພາະຊ້າງເປັນມູນມໍລະດົກຂອງຊາດ, ທັງເປັນມິ່ງຂວັນຄູ່ບ້ານຄູ່ເມືອງ. ດ້ານໜຶ່ງກໍເພື່ອສືບຕໍ່ຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ວິຖີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າຂອງແຂວງໄຊຍະບູລີ ທີ່ຕິດພັນກັບຊ້າງມາແຕ່ອະດີດຕະການ ໃຫ້ຍືນຍົງຄົງຕົວຄຽງຄູ່ກັບປະຊາຊົນລາວເຮົາຕະຫຼອດໄປ. ໃນນີ້ຍັງເປັນການສົ່ງເສີມກິດຈະກຳອະນຸລັກຊ້າງ ໃຫ້ຊ້າງ 50 ໂຕທີ່ມາຈາກທົ່ວແຂວງໄດ້ພົບກັນ ແລະ ມີໂອກາດໄດ້ສືບພັນ. ພ້ອມນີ້ກໍເພື່ອເປັນເວທີການສະແດງທັກສະຄວາມສາມາດໃນການຄວບຄຸມຊ້າງຕໍ່ສາທາລະນະຊົນ ແລະ ຍັງເປັນບ່ອນແລກປ່ຽນບົດຮຽນຂອງຄວານຊ້າງ ເພື່ອສືບທອດອາຊີບລ້ຽງຊ້າງໃຫ້ຄົງຢູ່ຄູ່ກັບປວງຊົນລາວຊາວແຂວງໄຊຍະບູລີຕະຫຼອດໄປ. ສ້າງໂອກາດໃຫ້ນັກທ່ອງທ່ຽວໄດ້ສຳຜັດ ແລະ ເຫັນການດຳລົງຊີວິດຂອງຊ້າງ ທີ່ເຄີຍຢູ່ຄູ່ບ້ານຄູ່ເມືອງມາຕັ້ງແຕ່ອະດີດຈົນເຖິງປັດຈຸບັນ. ສຳລັບກິດຈະກຳຫຼັກຂອງການຈັດງານໃນປີນີ້ ແມ່ນຈະເນັ້ນໜັກກິດຈະກຳທີ່ຕິດພັນກັບຊ້າງ ແລະ ການອະນຸລັກຊ້າງ, ໂດຍສະເພາະການສະແດງຂອງຊ້າງຄຳຮູ້. ການຈັດງານແມ່ນຈະຈັດໃຫ້ມີກິດຈະກຳຫຼາກຫຼາຍສີສັນເປັນຕົ້ນ ການຈັດວາງສະແດງສິນຄ້າຕະຫຼາດນັດ ເລີ່ມມາແຕ່ວັນທີ 9 ກຸມພາເປັນຕົ້ນມາ, ມີສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າຜົນຜະລິດທາງດ້ານກະສິກຳ, ຫັດຖະກຳ ແລະ ອຸດສາຫະກຳປຸງແຕ່ງທີ່ເປັນທ່າແຮງ ແລະ ຜົນງານຂອງບັນດາ 11 ຕົວເມືອງພາຍໃນແຂວງ, ມີສິນຄ້ານະວັດຕະກຳທີ່ຕິດພັນທາງດ້ານວິຊາການຂອງບາງພະແນກການຂອງແຂວງ, ຫົວໜ່ວຍທຸລະກິດພາກລັດ, ເອກະຊົນທັງພາຍໃນ ແລະ ຕ່າງປະເທດ ແລະ ຕົວແທນຂອງຊາວບ້ານເຂົ້າຮ່ວມຈຳນວນ 324 ຮ້ານ. ມີພິທີຕັກບາດທຳບຸນໃຫ້ຄົນ ແລະ ຊ້າງ, ຖວາຍສັງຄະທານຕາມຮີດຄອງປະເພນີໃນວັນທີ 13 ກຸມພາ 2026. ຫຼັງຈາກເປີດພິທີເປັນທາງການແລ້ວ, ແຕ່ລະມື້ຈະມີການເປີດໃຫ້ແຂກໄດ້ມາຊົມການສະແດງຂອງຊ້າງຄຳຮູ້, ບໍລິການຂີ່ຊ້າງ, ທ່ຽວຊົມຕະຫຼາດນັດວາງສະແດງສິນຄ້າ ແລະ ຊົມການສະແດງສິລະປະວັນນະຄະດີຂອງອ້ອມຂ້າງແຂວງ ແລະ ເມືອງ, ເຂົ້າຊົມແຫຼ່ງທ່ອງທ່ຽວສູນອະນຸລັກຊ້າງ ແລະ ຂະຫຍາຍພັນຊ້າງອາຊີ ແລະ ທ່ອງທ່ຽວພາຍໃນເທດສະບານແຂວງຕາມສະຖານທີ່ທ່ອງທ່ຽວຕ່າງໆ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ດວງຕາ ໄຊວຸດ ກໍໄດ້ຂຶ້ນກ່າວເປີດງານ. ຈາກນັ້ນ, ປະລິນຍາເອກ ຄຳພັນ ເຜີຍຍະວົງ ພ້ອມດ້ວຍບັນດາການນຳຂັ້ນສູນກາງ, ຂັ້ນແຂວງ, ເມືອງ ໄດ້ຮ່ວມລັ່ນຄ້ອງເກົ້າບາດ, ຕັດແຖບຜ້າ ເປີດງານມະຫະກຳບຸນຊ້າງຄັ້ງທີ 19 ປະຈຳປີ 2026 ແຂວງໄຊຍະບູລີຢ່າງເປັນທາງການ.